າຈະລວຍ. ມູນລະຄ່າສ້າງ 1,200,000 ເນາະ. ເປັນປະເພດແກະສະຫຼັກໃຫຍ່. ອັນນີ້ຄືຕົ້ນທຽນ 2 ແມັດ 50 ຊັງຕີແມັດ ແກະສະຫຼັກ. ອັນນີ້ປະເພດຕິດ ແກະສະຫຼັກຂະໜາດນ້ອຍ, ຕົ້ນທຽນແກະສະຫຼັກຂະໜາດນ້ອຍ. ອຳເພີມ່ວງ 30. ອຳເພີໂຂງຈຽມ. ຕົ້ນທຽນທີ່ແກະຮູບພຸດທະເຈົ້າເນາະ. າສາກ່ອນ ຈັ່ງແຟນເກົ່າສາລະຄາມຕໍ່. ຈົບລົງໄປວ່າຫັ້ນແມ່ນຄວາມມ່ວນຄວາມຊື່ນຫາຄຸນພໍ່ຄຸນແມ່ຈາກລູກຫຼານວິທະຍາໄລອາຊີວະສຶກສາອຸບົນລາຊະທານີ. ໃນຈຸດນີ້ນະ ເປັນອີກການສະແດງໜຶ່ງນະຄັບ ທີ່ລູກຫຼານໄດ້ນຳມາເຂົ້າຮ່ວມການສະແດງມື້ນີ້ ຊື່ວ່າ ອາຊີວະຖວາຍພະພອນ ວາດຟ້ອນອອນຊອນບຸນ ໃນມື້ນີ້ 28 ກໍລະກະດາຄົມ ປະຊາຊົນຊາວໄທສະແດງຄວາມຈົງຮັກຕໍ່ພັກດີ ຕໍ່ພະມະຫາກະສັດລັດຊະການທີ 10 ຂອງໄທເຮົານະຄັບ ເປັນວັນມະຫາມົງຄົນອີກວັນໜຶ່ງ ຕົງກັບມື້ເຂົ້າພັນສາ. ປີນີ້ອາຊີວະສຶກສາອຸບົນລາຊະທານີໄດ້ນຳຊຸດການສະແດງທີ່ມີຊື່ວ່າ ອາຊີວະສຶກສາອຸບົນລາຊະທານີ ທີ່ຂາດໄມ່ໄດ້ຄັບ ທ່ານຮອງເພັງໄຊ ໄຊຍະວົງ ນະຄັບ ຜູ້ທີ່ດູແລອຳນວຍການຝຶກຊ້ອມນະຄັບ ຜັກດັນໃຫ້ມີຜົນງານໃນວັນນີ້ນະຄັບ. ນີ້ຄືຕົ້ນທຽນຂະໜາດກາງ ທຽນແກະສະຫຼັກຂະໜາດກາງ ວັດລຽບ. ອ້າວ ຂອບຄຸນໄປຍັງມູນນິທິ ມູນນິທິການກຸສົນສະຫວ່າງ ມູນນິທິການກຸສົນສາມັກຄີສະຫວ່າງບູຊາທຳສະຖານ ສະໜັບສະໜູນນ້ຳດື່ມ ສະໜັບນ້ຳດື່ມປະກາດໃຫ້ແລ້ວ. ພວກມານຳຂ້ອຍບໍ່ໄດ້ກິນນ້ຳດື່ມເດີບັດນີ້. ດຽວອີກຈຸດໜຶ່ງນະຄັບ ຈຸດນີ້ ມາຈາກຈັງຫວັດສຸລາດທານີ. ມິສທິຟຟານີ. ໂອ້ ສຸລາດທານີ ໂອ້ຍ ວ່າອະລັງການ. ເພິ່ນມາແຕ່ໃຕ້ເນາະ. ມາຈາກສຸລາດທານີໝົດເລີຍໃຊ່ໄໝ? ໂອ້ ມາຈາກສຸລາດທານີ ຢູ່ທາງໃຕ້ມາຮ່ວມງານນຳ. ສຸດຄັບ. ທາງນັ້ນຍັງມ່ວນຢູ່. ສາທຸ. ສາທຸ. ມາເລີຍຄັບ ມາເລີຍຄັບ ຮຽນເຊີນພໍ່ແມ່ຄັບ ພີ່ນ້ອງທັງສອງຂ້າງທາງນະຄັບ ຊ່ວຍກັນລາກຂຶ້ນມາເລີຍຄັບ. ເອົາ ດຶງຂຶ້ນມາ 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 ດຶງຂຶ້ນມາ. ໄດ້ອີກ ໄດ້ອີກ ໄດ້ ໂອ້ຍນະ ໂອເຄ ໄດ້ ໄດ້ ໄດ້. ຕົວນີ້ໃສ່ດຶງເອົາ ເພາະວ່າເປັນສິລະປະຮ່ວມສະໄໝ ເພາະວ່າເອົາກະດາດມາຕິດເນາະ. ເພາະວ່າມາຈາກສຸລາດທານີ ແຕ່ເຂົາເຈົ້າບໍ່ໄດ້ແກະເປັນທຽນ ແຕ່ວ່າເປັນກະດາດແທນ ຫຼືວ່າຈະເປັນໂຟມ ກໍງາມອີກແບບໜຶ່ງ ແຕ່ເຂົ້າມາລວມໃນງານສືບສານປະເພນີ. ຈະບໍ່ໄດ້ໃສ່ລົດ ແຕ່ວ່າໃສ່ແຮງງານແມ່ອອກເພິ່ນ. ວັດກາງໃໝ່. ສວຍງາມ ເປັນຕົວເດັ່ນຄືຫົງເນາະ ຫົງງາມ ໜ້າຈະເປັນອອກແບບດ້ວຍເຮືອ ແລ້ວຊ່ວງໜ້າຈະບັນຈຸພະພຸດທະຮູບ. ວິດໆຢູ່ດອກ.